ສະຫວັດດີ ສະບາຍດີ ອັນຍອງຮາເຊໂຍ. ບັນຍາກາດຍາມເຊົ້າໆ ພໍ່ແມ່ພີ່ນ້ອງ ອ້າຍ ໜາວ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍປະມານ 7 ໂມງເຊົ້າທຸກຄົນ ຫາກໍສ່ວຍໜາແລ້ວ. ໂອ້ຍ ເພິ່ນວ່າມື້ນີ້ນະໜາວສຸດໆ ເພິ່ນວ່າ. ປາດ ມືສັ່ນທຸກຄົນເອີຍ ຫາກໍອອກມາຈາກຫ້ອງໄດ້. ນ້ຳເປັນນ້ຳແຂງເລີຍ ໜາວກວ່າມື້ວານນີ້ທຸກຄົນ. ມື້ນີ້ເປັນມື້ແລກຂອງບ່າວຂວັນທີ່ວ່າຫົວໜ້າຊິພາໄປເຮັດງານ. ຖືວ່າອີກຊົ່ວໂມງປາຍໆ ຫົວໜ້າຊິມາຮັບເນາະທຸກຄົນເນາະ. ກ້ອງກໍຈົນສັ່ນ ຈັ່ງໃດກໍຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງຫຼາຍໆ. ອອກມາທາງດ້ານນອກກັນ ກໍບັນຍາກາດກໍຊິງົດງາມເນາະທຸກຄົນເນາະ. ມາເກົາຫຼີເນາະທຸກຄົນ ບໍ່ໄດ້ວ່າ ບໍ່ໄດ້ໃຈຮ້າຍຢ່າງທີ່ຄິດເດີທຸກຄົນເດີ. ກໍແລ້ວແຕ່ໂຊກຊະຕາບຸນວາສະໜາຂອງໃຜຂອງລາວເນາະທຸກຄົນເນາະ ວ່າຜູ້ໃດຊິໂຊກດີ ຫຼືວ່າຊິໂຊກຮ້າຍ ໃນການທີ່ວ່າມາຢູ່ເກົາຫຼີທຸກຄົນ. ແຕ່ວ່າບ່ອນໃດທີ່ວ່າໂຊກດີກໍເຖົ້າແກ່ດີກໍດີໄປເນາະທຸກຄົນເນາະ ດີໃຈນຳ. ມາ ບັນຍາກາດຍາມເຊົ້າໆ ພາພີ່ພານ້ອງມາເບິ່ງມາຊົມ. ຫົວໜ້າເພິ່ນວ່າມື້ນີ້ນະ ຖືວ່າໜາວສຸດໆ ເພາະວ່າເພິ່ນມາຫາບ່າວຂວັນມື້ວານເນາະທຸກຄົນເນາະ ມາໂອ້ມາລົມກັນ. ກໍຖືວ່າເຖົ້າແກ່ຂອງບ່າວຂວັນນີ້ກໍເປັນກັນເອງສຸດໆ ພໍ່ແມ່ພີ່ນ້ອງ. ເພິ່ນວ່າມື້ນີ້ໜາວແຮງ ອີກມື້ອື່ນນີ້ເພິ່ນວ່າຫິມະອາດຊິຕົກ ເພິ່ນວ່າ. ບ່າວຂວັນກໍມາກໍບໍ່ທັນເຄີຍເຫັນຫິມະຕົກຈັກເທື່ອທຸກຄົນເອີຍ. ແຕ່ວ່າຕອນນີ້ກະສຽງປາກບ່າວຂວັນນີ້ກະຜ່າວທຸກຄົນ ມັນໜາວເນາະ. ເພາະວ່າບ້ານເຮົາ ຫຼືວ່າປະເທດລາວເຮົານີ້ກະບໍ່ເຄີຍໜາວປານນີ້ຈັກເທື່ອທຸກຄົນເອີຍ. ແຕ່ວ່າອັນນີ້ນະກະໜາວສຸດໆ. ວ້າຍ ອັນນີ້ຕົ້ນໄມ້ອີ່ຫຍັງເນາະທຸກຄົນນີ້ ງາມອີ່ຫຼີ. ດຽວບ່າວຂວັນກໍຊິພາພີ່ພານ້ອງເຂົ້າໄປຫາກິນເຂົ້າທຸກຄົນ ເພາະວ່າບ່າວຂວັນຫຸງເຂົ້າໄວ້ແຕ່ມື້ຄືນນີ້ທຸກຄົນເອີຍ. ຫົວໜ້າເພິ່ນພາບ່າວຂວັນມາຫຸງເຂົ້າທຸກຄົນ. ກະເພິ່ນຖາມວ່າບ່າວຂວັນມາເກົາຫຼີຄັ້ງແລກບໍ່ ເພິ່ນວ່າ. ແມ່ນແລ້ວທຸກຄົນ ມາຄັ້ງແລກ. ອໍ ໂຕ ໂພດ ໂພດ ໂພດ. ໄປ ຂຶ້ນໄປຫ້ອງກັນເລີຍທຸກຄົນເອີຍ. ມືກໍຊິສັ່ນແດ່ເດີພໍ່ແມ່ພີ່ນ້ອງເອີຍ. ຕ້ອງກາບຂໍໂທດຂໍອະໄພ ມັນໜາວ ໜາວເກີນຄຳບັນຍາຍ. ເຂົ້າຫ້ອງສາກ່ອນ. ອໍ ໂຕ ອໍ ໂອ້ຍ ເກືອບ. ໄປກິນເຂົ້າທຸກຄົນບາດນີ້. ດຽວບ່າວຂວັນຊິກິນເຂົ້າແລ້ວ ເຮົາກໍຊິພາກັນ ອັນນີ້ເປັນຫ້ອງຄົວເນາະທຸກຄົນເນາະ. ມາຫ້ອງຄົວກັນເລີຍທຸກຄົນ. ອັນນີ້ເຖົ້າແກ່ເພິ່ນບອກວ່າໃຫ້ບ່າວຂວັນຫັ້ນເນາະທຸກຄົນເນາະ ເປີດນ້ຳຖິ້ມໄວ້ທຸກຄົນ ເພາະວ່າຄັນບໍ່ເປີດແລ້ວນີ້ ນ້ຳມັນຊິກາຍເປັນນ້ຳແຂງ ເພິ່ນວ່າ. ມັນເປັນຖ້ວຍຄ້າຍໆ ບ່າວຂວັນວ່າ ໂອ້ຍ ຖ້ວຍທາງນີ້ສຸດຍອດເລີຍທຸກຄົນເອີຍ. ໝໍ້ຫຸງເຂົ້າເພິ່ນຊື້ໃຫ້ໃໝ່ມື້ວານນີ້. ອັນນີ້ເພິ່ນກໍຊື້ມາໃຫ້ໃໝ່ເບິດທຸກຢ່າງ ພວກໝໍ້ພວກແຫກນີ້ທຸກຄົນ. ເຂົ້າເຮົາອັນນີ້ ເຫຼືອອີກປະມານບໍ່ຮອດຊົ່ວໂມງ ເຖົ້າແກ່ກໍຊິມາຮັບໄປເຮັດການເຮັດງານ. ເພິ່ນບອກວ່າ 9 ໂມງເດີ ເພິ່ນວ່າ 9 ໂມງ. ບ່ອນບ່າວຂວັນນີ້ຢູ່ກະຢູ່ນຳກັນສອງຄົນເນາະທຸກຄົນເນາະ ຢູ່ນຳກັນສອງຄົນ ກະມາຈາກປະເທດລາວຄືກັນພຸ້ນແຫຼະ ທາງເມືອງພະລານເນາະທຸກຄົນເນາະ. ມາພົບມາພໍ້ກັນຢູ່ນີ້ແຫຼະ ເພາະວ່າເຖົ້າແກ່ເພິ່ນເລືອກເຮົາສອງຄົນມາຢູ່ນຳກັນທຸກຄົນເອີຍ. ເພິ່ນເລືອກມາສອງຄົນ. ຕອນນີ້ກະບັນຍາກາດນີ້ ໂອ້ ສຸດຍອດເລີຍ. ຖືວ່າຜູ້ໃດທີ່ເປັນຫືດເປັນໜາວນະທຸກຄົນ ເປັນຫືດ ເປັນປອດ ເປັນພວກອານິດານຫັ້ນແຫຼະ ເຈັບຄໍນີ້ມາບໍ່ໄດ້ເດີທຸກຄົນເດີ ເພາະວ່າມັນຖືກອາກາດໜາວ ແລ້ວມັນຊິແບບວ່າຄໍອານິດານຂຶ້ນ. ຍົກຕົວຢ່າງວ່ານ້ອງໝວຍນະທຸກຄົນ ນ້ອງໝວຍເພິ່ນເປັນຄໍອານິດານເນາະ ກະເພິ່ນຖືກເຢັນຖືກຫຍັງບໍ່ໄດ້ທຸກຄົນ. ພຸ້ນແຫຼະ ບ່າວຂວັນເມືອສາກ່ອນ ຈັ່ງຊິໄດ້ມາປົວກັນສາກ່ອນ ນ້ອງໝວຍເຊົາ ຈັ່ງຊິໄດ້ມາຫາເງິນຊ່ອຍກັນທຸກຄົນເອີຍ. ໂອ້ ພາພີ່ພານ້ອງມາເບິ່ງບັນຍາກາດ ຫຼືວ່າແນະນຳຣີວິວກະແມ່ນເນາະທຸກຄົນ ຫ້ອງຢູ່ຫ້ອງເຊົ່າຫ້ອງພັກ. ອີກຄລິບໜຶ່ງ ບ່າວຂວັນກໍຊິພາພີ່ພານ້ອງໄປເບິ່ງໄປຊົມບ່ອນທີ່ທຳງານ ຫຼືວ່າບ່ອນເຮົາທີ່ເຮັດການເຮັດງານແຫຼະ ຢູ່ສວນໝາກແຕງພຸ້ນແຫຼະ. ແຕ່ກະລໍລຸ້ນລໍຊົມນຳກັນເນາະທຸກຄົນເນາະ ວ່າມັນຊິເປັນຈັ່ງໃດ. ແຕ່ວ່າຢູ່ທາງດ້ານເກົາຫຼີທຸກຄົນເອີຍ ເຖົ້າແກ່ເພິ່ນກະຊິເຂັ້ມງວດເລື່ອງການເວລາ ຫຼືວ່າເລື່ອງການຄວາມສະອາດທຸກຄົນ. ເຮົາກະຕ້ອງເນັ້ນຮັກສາຄວາມສະອາດຊ່ອຍກັນເນາະທຸກຄົນເນາະ ເພາະວ່າທາງເກົາຫຼີເພິ່ນນີ້ເອົາຄວາມສະອາດ ຫຼືວ່າເວລານີ້ເປັນໃຫຍ່ເດ້ທຸກຄົນເອີຍ. ຖ້າເຮົາເຮັດໄດ້ກະຖືວ່າຢູ່ລອດເນາະ. ທາງດ້ານນີ້ກໍຕໍ່ ໄປເລີຍ ເຮົາກິນເຂົ້າໄປ. ກິນໂລດ ກິນກ່ອນໂລດ. ຈັກໂມງແລ້ວ? ໂອ້ 7 ໂມງປາຍ 7 ໂມງປາຍ ທາງນີ້ນອນ. ອ້າຍ ຫາກິນເຂົ້າກັນອີກແລ້ວທຸກຄົນເອີຍ. ໂອ້ຍ ໂພດ ໂພດ ໂພດ. ບ່າວຂວັນລໍສອງມື້ ລໍຫິມະຕົກ. ເຂົ້າໄປໃນບັດອຸ່ນ ອອກມານອກບັດໜາວ. ເພາະວ່າເຖົ້າແກ່ແບບທີ່ບ່າວຂວັນຢູ່ຫາ ເພິ່ນເຮັດອັນໝາກແຕງນີ້ ຖືວ່າເຈົ້າໃຫຍ່ສຸດທຸກຄົນເອີຍ ໃນເຂດນີ້ເນາະ ຖືວ່າແມ່ນຂອງເພິ່ນເບິດເລີຍ. ເພິ່ນຈ້າງຄົນງານມາແຕ່ໄທ ຄູ່ຜົວເມຍກະສອງຄູ່ ເພິ່ນຢູ່ໄດ້ 8 ປີແລ້ວ. ສຳລັບອັນເພິ່ນມາແຕ່ໄທເນາະ ເພິ່ນມາຢູ່ ແລ້ວກະອີກຄູ່ຜົວເມຍຄູ່ໜຶ່ງກໍຢູ່ໄດ້ 2 ອາທິດ ເພິ່ນວ່າ. ບ່າວຂວັນກໍຫາກັບມາ ກໍຝາກໂຕ ຝາກເນື້ອຝາກໂຕນຳເພິ່ນແຫຼະທຸກຄົນ. ເຮັດການເຮັດງານບໍ່ເປັນກໍໃຫ້ເພິ່ນບອກໃຫ້ເພິ່ນສອນ. ບ່າວຂວັນຫາກະເວົ້າເກົາຫຼີໄດ້ຢູ່ຄຳດຽວເນາະທຸກຄົນ ອັນຍອງຮາເຊໂຍ ເພິ່ນວ່າ. ນີ້ແຫຼະບັນຍາກາດ ສຳລັບບັນຍາກາດຍາມເຊົ້າໆ. ເອົາລະ ພໍ່ແມ່ພີ່ນ້ອງ ທາງດ້ານບ່າວຂວັນກໍຊິໄດ້ລາພີ່ລານ້ອງໄປແຕ່ພຽງເທົ່ານີ້. ກ່ອນອື່ນກໍກາບພີ່ກາບນ້ອງ ຫຼືວ່າເຂົ້າມາກົດໄລກົດແຊ ກົດຕິດຕາມຊ່ອງບ່າວຂວັນບ້ານນາເນາະທຸກຄົນເນາະ. ຈັ່ງໃດກໍພໍ້ກັນໂອກາດໜ້າເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນເດີ. ພໍ້ກັນໂອກາດໜ້າ ສະບາຍດີ.